ມື້ນີ້ກໍຖືວ່າປະຢັດເງິນໄດ້ໄປອີກມື້ໜຶ່ງພີ່ນ້ອງ. ນີ້ກັບເຂົ້າທີ່ວ່າເຈົ້ານາຍຂອງເມຍເນາະ ເພິ່ນເອົາໃຫ້ພີ່ນ້ອງ ເມື່ອວານນີ້ເນາະ ກໍເປັນນ້ຳພິກ ແລ້ວກະໝູທອດພີ່ນ້ອງ. ເຮົາຊື້ແຕ່ເຂົ້າໜຽວມານີ້ ມື້ນີ້ກໍຖືວ່າປະຢັດໄປອີກມື້ໜຶ່ງ. ສະບາຍດີ ສະຫວັດດີຄັບຜົມ. ມາພີ່ນ້ອງ ກິນເຂົ້ານຳກັນເນາະ. ຕອນນີ້ກໍກຳລັງແບບວ່າຕຽມໂຕຊິໄປທຳງານພີ່ນ້ອງ ກຳລັງຊິກິນເຂົ້າກິນນ້ຳ ຫາກະອາບນ້ຳແລ້ວເນາະ. ຜົມກໍຍັງຕຶກຊຶກຕຶກຊັກຢູ່ເດີພີ່ນ້ອງເນາະ. ຫຼັງຈາກທີ່ເຮົາໄດ້ອາບນ້ຳແລ້ວ ເຮົາກໍຊິໄດ້ພາກັນກິນເຂົ້າ ແລະກະຊິໄດ້ພາກັນໄປທຳງານ. ມື້ນີ້ກໍຖືວ່າເປັນອີກມື້ໜຶ່ງທີ່ແບບວ່າປະຢັດໄປອີກມື້ໜຶ່ງພີ່ນ້ອງ. ຄືເມື່ອວານນີ້ເຈົ້ານາຍຂອງເມຍເພິ່ນໄດ້ເອົານ້ຳພິກ ແລະກະໝູທອດ ແລະກະລູກຊີ້ນໃຫ້ ກໍເລີຍແບບວ່າມາໄດ້ກິນເຂົ້າເຊົ້າພີ່ນ້ອງ. ນີ້ຄືງານເມຍເປັນງານແມ່ບ້ານເນາະ ກໍຄືແບບວ່າຕ້ອງກິນຢູ່ເອງແບບຊີ້ນະ. ຍາມມື້ເຊົ້າມາກະປົກກະຕິແລ້ວເຮົາກໍຊິອອກໄປຊື້ກັບເຂົ້າມາໃຫ້ນາງກິນ ກິນນຳກັນຫັ້ນແຫຼະພີ່ນ້ອງ. ຄັ້ງແລກເຮົາບອກວ່າໃຫ້ກິນຄົນດຽວ ເພາະວ່າມັນກໍຊິໄດ້ປະຢັດໄປອີກທາງໜຶ່ງ ເຮົາວ່າເນາະ. ແຕ່ນາງບອກວ່ານາງແບບວ່າກິນຄົນດຽວບໍ່ແຊບ ກິນເປັນໝູ່ໄດ້ບໍ່ ອີ່ຫຍັງປະມານນີ້ນະ. ເພາະວ່າງານທີ່ເຮົາເຮັດມັນເປັນຮ້ານອາຫານເນາະ ເຮົາຊິກິນເຂົ້າຢູ່ຮ້ານແບບຊີ້ນະ ປະມານ 10 ໂມງ 9 ໂມງ 10 ໂມງ ເຮົາກໍຊິໄດ້ກິນເຂົ້າແບບຊີ້ນະ. ປົກກະຕິແລ້ວເຮົາຢູ່ຄົນດຽວ ເຮົາກໍຊິບໍ່ໄດ້ກິນຢູ່ໃນຫ້ອງດອກ ກໍໄປກິນຢູ່ຮ້ານແຫຼະເນາະ. ແຕ່ວ່າພໍເມຍມາຢູ່ນຳ ກໍຕ້ອງກິນເຂົ້າເປັນເພື່ອນເປັນໝູ່ເພິ່ນພີ່ນ້ອງເອີຍ. ກໍຕ້ອງແບບຍາມມື້ເຊົ້າມາກໍຕ້ອງແບບວ່າອອກໄປຊື້ກັບເຂົ້າ ແລ້ວກໍມາກິນພ້ອມກັນແບບຊີ້ນະ. ເພາະວ່ານາງເຮັດງານແມ່ບ້ານເນາະ ກໍຕ້ອງກິນເຂົ້າກ່ອນແບບຊີ້ນະ ເພາະວ່າກິນຢູ່ເອງເດ້ພີ່ນ້ອງເນາະ. ແບບວ່າພໍເຮົາແບ່ງກິນເຂົ້າເຊົ້າ ແລ້ວກະພໍກັບເຂົ້າທີ່ເຫຼືອກະເປັນຊ່ວງທ່ຽງແບບຊີ້ນະ. ແລ້ວກະຕອນເຢັນກະກັບມາຫ້ອງ ກັບມາຫາກິນຢູ່ຫ້ອງ ແລ້ວກະແຖວຕະຫຼາດແຖວໃກ້ຫ້ອງນີ້ແຫຼະພີ່ນ້ອງ. ນັ້ນແຫຼະພີ່ນ້ອງ ຊີວິດໃນເມືອງໃຫຍ່ປະເທດໄທກະຊິປະມານນີ້ແຫຼະເນາະ. ອັນໃດທີ່ມັນປະຢັດໄດ້ ເຮົາກະພະຍາຍາມແບບວ່າປະຢັດແບບຊີ້ນະ. ກະມີຫຼາຍໆຄົນ ແບບວ່າພີ່ໆຫຼາຍໆຄົນວ່າຄອມເມັນມາ ກະຢ່າປະຢັດຫຼາຍເດີ ຫຍັງປະມານນີ້ນະ. ກະຂອບຄຸນຫຼາຍໆເນາະ ທີ່ຄວາມເປັນຫ່ວງເປັນໃຍ ຄຳແນະນຳດີໆແບບຊີ້ນະ. ກະບໍ່ຖືວ່າປະຢັດດອກພີ່ນ້ອງ ກະຊື້ແດ່ບາງທີກໍໄດ້ເນາະ ເວລາຢາກກິນແຊບໆກໍຊື້ແດ່. ແຕ່ວ່າອັນໃດທີ່ເຮົາແບບຄວນທີ່ຈະປະຢັດໄດ້ ອັນໃດທີ່ເຮົາແບບວ່າບໍ່ຄວນທີ່ຈະຊື້ ເຮົາກໍຊິບໍ່ຊື້ເນາະ ຊິບໍ່ແບບ ພະຍາຍາມຊິບໍ່ແບບໃຊ້ເງິນແບບວ່າຟຸມເຟືອຍແບບຊີ້ນະ. ເພາະວ່າເງິນທອງນີ້ເປັນສິ່ງທີ່ຫາຍາກເນາະ ກວ່າຊິໄດ້ມາມັນກະບໍ່ແມ່ນງ່າຍພີ່ນ້ອງເນາະ. ດີແດ່ແຕ່ມາຫາຢູ່ເມືອງໄທພີ່ນ້ອງເນາະ ພໍໄດ້ມາຫາຢູ່ເມືອງໄທມັນກະພໍແບບວ່າມີລາຍໄດ້ແບບຊີ້ນະ ມີເງິນເດືອນແບບຊີ້ນະ. ແຕ່ພໍຢູ່ບ້ານເຮົານີ້ມັນຫາຍາກ ຍາກເດ້ພີ່ນ້ອງ ຕາມບ້ານນອກ ຕາມແບບແຖບຊົນນະບົດ ແຖບທີ່ເຮົາຢູ່ນີ້ມັນຫາເງິນຄ່ອນຂ້າງທີ່ຈະຍາກເນາະ. ໃນຍຸກສະໄໝນີ້ກະຮູ້ສຶກວ່າມັນແບບຄ່ອນຂ້າງທີ່ຈະແບບວ່າໃຊ້ຊີວິດຍາກຂຶ້ນພີ່ນ້ອງ. ຄົນຕາມຊົນນະບົດ ສປປ ລາວ ໃນປັດຈຸບັນນີ້ກະບໍ່ຄ່ອຍໄດ້ຢູ່ບ້ານຢູ່ຫຍັງກັນເນາະ ແບບວ່າພໍໄດ້ໂທເມືອຫາພໍ່ແມ່ຢູ່ບ້ານ ກະແບບພໍ່ແມ່ບອກວ່າແຕ່ລະບ້ານແຕ່ລະໝູ່ບ້ານນີ້ບໍ່ຄ່ອຍມີຄົນດອກ ພໍ່ແມ່ວ່າ ແບບວ່າສ່ວນຫຼາຍເຂົາກໍຊິໄປຫາເງິນຫາຫຍັງ ມີແຕ່ຜູ້ເຖົ້າລ້ຽງລູກລ້ຽງຫຼານ. ເຖົ້າພໍ່ວ່າມີແຕ່ຜູ້ເຖົ້າລ້ຽງລູກລ້ຽງຫຼານ ກວຍແບບວ່າເອົາລູກເອົາຫຼານຢູ່ແບບຢູ່ບ້ານແບບຊີ້ນະ. ຄືຄົນໜຸ່ມຄົນສາວ ຫຼືວ່າຄົນແບບວ່າໄວລຸ້ນແບບຊີ້ ເຂົາກໍຊິມາຫາເງິນຢູ່ເມືອງໄທຫຼາຍພີ່ນ້ອງເນາະ. ໃນປັດຈຸບັນນີ້ກໍມີຢູ່ສອງປະເທດທີ່ຄົນລາວນິຍົມໄປພີ່ນ້ອງ ໜຶ່ງກໍຄືປະເທດໄທນີ້ແຫຼະ ສອງກໍຄືເກົາຫຼີພີ່ນ້ອງ ໃນຕອນນີ້ຫັ້ນນະ. ແຕ່ງານເກົາຫຼີກໍສ່ວນຫຼາຍກໍຊິເປັນງານລະດູການທີ່ແບບຄົນລາວເຂົາໄປທຳກັນແບບຊີ້ນະ ແຕ່ສ່ວນຫຼາຍກໍຊິມາໄທເນາະ. ຫຼາຍໆຄົນກໍເລືອກມາໄທ ເພາະວ່າມາຢູ່ໄທມັນງ່າຍກວ່າແບບຊີ້ນະພີ່ນ້ອງ. ຄືແບບວ່າໄປເກົາຫຼີອະ ເງິນເດືອນສູງກໍຈິງພີ່ນ້ອງ ແຕ່ວ່າມັນກໍສ່ຽງຫຼາຍເນາະ. ເວລາເຮົາໄປແລ້ວ ສົມມຸດວ່າເຈີງານທີ່ໜັກໆ ເຮົາບໍ່ສາມາດເຮັດໄດ້ນີ້ ມັນກະ ໂອ້ ມັນຍາກເດ້ພີ່ນ້ອງ. ເພາະວ່າໄປເກົາຫຼີນີ້ມັນບໍ່ແມ່ນໃຊ້ເງິນໜ້ອຍໆເນາະ ແລ້ວເວລາທີ່ເຮົາໄປນີ້ ເຮົາກໍຕ້ອງແບບວ່າມີແນວຄ້ຳປະກັນບໍລິສັດທີ່ເຂົາພາເຮົາໄປແບບຊີ້ນະ. ຄືຢ່າງເຊັ່ນຄົນລາວເອງກະມີໃບຕາດິນຫັ້ນນະ ທີ່ຄຳປະເທດໄທກະຮຽກວ່າສະໂໜດ ສະໂໜດທີ່ດິນຫັ້ນແຫຼະພີ່ນ້ອງ ໄປຄ້ຳປະກັນນະ ໄປແບບວ່າ ເວົ້າງ່າຍຄືແບບຖ້າເຮົາບໍ່ມີຫຍັງຄ້ຳປະກັນ ເຂົາກະຊິບໍ່ໃຫ້ເຮົາໄປເນາະ ເພາະວ່າມັນໃຊ້ເງິນຫຼາຍຊີ້ນະ. ຖ້າເກີດວ່າຜູ້ໃດມີເງິນຫຼາຍກະແບບເຮົາຈ່າຍເອງແບບຊີ້ນະ ໂນ່ນນີ້ນັ້ນແບບຊີ້ນະ. ແຕ່ຖ້າເກີດເຮົາບໍ່ມີເງິນກະຕ້ອງເອົາໃບຕາດິນ ຫຼືວ່າໃບສະໂໜດທີ່ດິນຫັ້ນແຫຼະ ໄປຄ້ຳປະກັນ ແບບວ່າທີ່ຈະເຮັດໃຫ້ເຮົາແບບວ່າໄປໄດ້ແບບຊີ້ນະ. ກະບາງຄົນໄປໂຊກດີກະໄດ້ງານດີພີ່ນ້ອງ ຢູ່ເກົາຫຼີແບບຊີ້ນະ. ບາງຄົນກໍບອກວ່າ ໂອ້ ງານໜັກ ແຕ່ວ່າຕ້ອງສູ້ ຕ້ອງອົດຕ້ອງທົນ ຢາກມາກໍມາບໍ່ໄດ້ເດ້ ເພາະວ່າຖ້າເກີດເຮົາມານີ້ ເຮົາຊິເປັນໜີ້ແບບຊີ້ນະ. ກໍເຮັດໃຫ້ຫຼາຍໆຄົນແບບວ່າບໍ່ກ້າປານໃດນັ້ນ. ແຕ່ຖາມວ່າມີຫຼາຍບໍ່? ມີຫຼາຍຄົນໄປພີ່ນ້ອງ ແຕ່ວ່າກໍຍັງໜ້ອຍເນາະ ຍັງໜ້ອຍ ແບບວ່າຖ້າປຽບທຽບວ່າມາໄທແບບຊີ້ນະ ມາໄທຫາຫຼາຍໆ ພີ່ນ້ອງ ແບບ ຄືເຮົາມາໄທແນ່ນອນແຫຼະເນາະ ໜຶ່ງມາເຮົາກະໃຊ້ຊີວິດສະດວກສະບາຍແນ່ນອນ ແບບວ່າປະເທດໄທກັບປະເທດລາວ ມັນກະອີ່ຫຍັງມັນກະໃກ້ຄຽງກັນທຸກສິ່ງທຸກຢ່າງແບບຊີ້ນະ ໂດຍສະເພາະພາສາແບບຊີ້ນະ ມັນກະຄຸຍກັນງ່າຍແບບຊີ້ນະ. ມັນກະເຮັດໃຫ້ຄົນລາວຫຼາຍຄົນແບບວ່າມາປະເທດໄທແບບຊີ້ນະ ເຖິງແມ້ເຮົາມາຢູ່ໄທແລ້ວເຮົາເຮັດງານບໍ່ໄດ້ ເຮົາກະຍັງສາມາດປ່ຽນງານໄດ້ ແຕ່ພໍໄປເກົາຫຼີແບບຊີ້ນະ ໄປງານລະດູການນີ້ ເຮົາເຮັດບໍ່ໄດ້ ເຮົາກະຕ້ອງເຮັດເດ້ພີ່ນ້ອງ ເທົ່າທີ່ເຮົາໄປເບິ່ງຂໍ້ມູນມາແບບຊີ້ນະ ເຮົາເຮັດບໍ່ໄດ້ ເຮົາກະຕ້ອງເຮັດ ເພາະວ່າເຮົາໄປແລ້ວແບບຊີ້ນະ ເຮົາຖອຍຫຼັງບໍ່ໄດ້ ຖ້າເກີດວ່າເຮົາຖອຍຫຼັງແລ້ວ ເຮົາກະຊິເປັນໜີ້ ພໍເຮົາເປັນໜີ້ນີ້ ກັບມາບ້ານນີ້ເປັນໜີ້ນີ້ ໂອ້ ພີ່ນ້ອງເອີຍ ບໍ່ຮູ້ວ່າຊິຫາເງິນໃສແທນເຂົາແບບຊີ້ນະ ບໍ່ຮູ້ວ່າຊິຫາເງິນໃສໄປແບບວ່າເອົາໃບທີ່ດິນ ຫຼືວ່າໂສະໂນດທີ່ດິນແບບຊີ້ນະ ມັນກະຫຼາຍໝື່ນພໍສົມຄວນຢູ່ໃດ໋ພີ່ນ້ອງ ກະເລີຍເຮັດໃຫ້ຄົນລາວຫຼາຍຄົນແບບວ່າຍັງບໍ່ຢາກກ້າໄປປານໃດແບບຊີ້ນະ ແຕ່ກະມີຄົນໄປຫັ້ນແຫຼະພີ່ນ້ອງ ແຕ່ວ່າມັນກະຍັງໄປໜ້ອຍແບບຊີ້ນະ ກະແລ້ວແຕ່ຄົນພີ່ນ້ອງ ບາງຄົນໄປກະແບບວ່າໂຊກດີກະໄດ້ງານແບບວ່າພໍເຮັດໄດ້ນະ ເພາະວ່າຢູ່ເກົາຫຼີເຂົາບອກວ່າ ຖ້າເກີດວ່າເຈີໜ້າຮ້ອນມັນກະຮ້ອນຈັດເລີຍແບບຊີ້ນະ ເພາະວ່າເຈີໜ້າໜາວມັນກະແບບໜາວຈັດໆເລີຍແບບຊີ້ນະພີ່ນ້ອງ ແລ້ວກະເວລາເຮັດງານເນາະ ເວລາຝົນຕົກຝົນຫຍັງຊີ້ກະຕ້ອງໄດ້ເຮັດແບບຊີ້ນະ ກະເລີຍເຮັດໃຫ້ຫຼາຍໆຄົນນີ້ຍັງບໍ່ແບບວ່າໄປຫຼາຍຂະໜາດມາໄທແບບຊີ້ນະ ພໍມາໄທນີ້ມາຫຼາຍໆພີ່ນ້ອງເນາະ ມາຫາເງິນຢູ່ໄທແບບຊີ້ນະ ເຮົາກະຫຼາຍໆຄົນເນາະທີ່ແບບມາຢູ່ໄທແບບຊີ້ກະ ມັນກະແລ້ວແຕ່ຄົນນະພີ່ນ້ອງ ບາງຄົນກະປະສົບຄວາມສຳເລັດເນາະ ບາງຄົນກະຄືວ່າແຫຼະ ມັນກະຂຶ້ນຢູ່ກັບຄົນນຳ ຂຶ້ນກັບຫຼາຍສິ່ງຫຼາຍຢ່າງພີ່ນ້ອງ ການມາຫາເງິນເນາະ ແຕ່ສິ່ງທີ່ເຮົາຂາດບໍ່ໄດ້ນັ້ນກະຄືການແບບວ່າໃຊ້ເງິນ ພະຍາຍາມແບບວ່າບໍ່ໃຊ້ຟຸມເຟືອຍເດີພີ່ນ້ອງ ສຳລັບຄົນທີ່ມາຫາເງິນຫາທອງເນາະ ກະພະຍາຍາມປະຢັດເອົາ ໃນຍຸກສະໄໝນີ້ເຮົາບອກໄດ້ເລີຍວ່າ ຖ້າຜູ້ໃດບໍ່ເກັ່ງ ຖ້າຜູ້ໃດແບບວ່າບໍ່ສູ້ກະຢູ່ບໍ່ໄດ້ ເພາະສະນັ້ນແຫຼະ ມາຫາເງິນເຮົາກະຄວນທີ່ຈະປະຢັດໃຫ້ໄດ້ຫຼາຍທີ່ສຸດເນາະ ເຂົ້າຂອງສິ່ງທີ່ມັນບໍ່ຈຳເປັນກະບໍ່ຄວນຊື້ເນາະ ເຮົາຄົນໜຶ່ງແຫຼະ ແບບວ່າມາຫາເງິນຢູ່ເມືອງໄທແບບຊີ້ນະ ແບບວ່າອັນໃດທີ່ມັນບໍ່ຈຳເປັນ ອັນໃດທີ່ມັນແບບວ່າມັນບໍ່ໄດ້ແບບຈຳເປັນຫຍັງມາກມາຍກັບເຮົາ ເຮົາກະຊິບໍ່ຊື້ຫັ້ນນະ ເຮົາກະຊິຄິດຕະຫຼອດວ່າ ເງິນເປັນສິ່ງສຳຄັນ ແລ້ວກະເວລາບໍ່ມີເງິນນີ້ມັນລຳບາກ ລຳບາກເດ້ພີ່ນ້ອງ ໂດຍສະເພາະແບບວ່າຕາມບ້ານນອກເຮົາແບບຊີ້ເນາະ ພໍບໍ່ມີເງິນແລ້ວ ໂອ້ຍ ເຮັດຫຍັງກະບໍ່ໄດ້ພີ່ນ້ອງເອີຍ ເວລາເຈັບເປັນໜຸ່ນມາກະບໍ່ຮູ້ວ່າຊິຫາເອົາເງິນແຕ່ໃສໄປຮັກສາແບບຊີ້ນະ ນີ້ຄືສິ່ງສຳຄັນເລີຍ ກະຄືຕອນແບບເຈັບປ່ວຍພີ່ນ້ອງ ຖ້າເຮົາຢູ່ດີມີແຮງ ບໍ່ເປັນນັ້ນເປັນນີ້ ມັນກະໂອເຄເນາະ ຢູ່ຕາມບ້ານນອກມັນກະຢູ່ໄດ້ແບບຊີ້ນະ ແຕ່ພໍເຮົາເຈັບປ່ວຍມາແລ້ວ ມັນກະ ໂອ້ ຍາກເດ້ພີ່ນ້ອງ ບໍ່ມີເງິນແບບຊີ້ນະ ກະເຮັດໃຫ້ຄົນລາວຫຼາຍຄົນກະຕ້ອງດີ້ນລົນອອກຈາກບ້ານຈາກຫຍັງພີ່ນ້ອງ ຕາມຊົນນະບົດໃນປັດຈຸບັນນີ້ ງຽບເຫງົາເດ້ພີ່ນ້ອງ ຄົນໜຸ່ມຄົນສາວມີໜ້ອຍແຮງແບບຊີ້ນະ ຖ້າຜູ້ໃດບໍ່ເກັ່ງນີ້ ຊິບໍ່ສາມາດແບບວ່າຢູ່ຕາມບ້ານນອກໄດ້ແບບຊີ້ນະ ເພາະມັນບໍ່ມີບ່ອນຫາເງິນນະເນາະ ຕາມບ້ານນອກກະບໍ່ຮູ້ວ່າຊິເຮັດຫຍັງ ຊິຫາເງິນຈັ່ງໃດຫັ້ນນະ ມັນແບບມັນຫາເງິນຍາກເນາະ ຖ້າຜູ້ໃດມີໂອກາດມາຫາກະພະຍາຍາມຕັ້ງໃຈເກັບເງິນ ພະຍາຍາມຕັ້ງໃຈຫາເງິນພີ່ນ້ອງ ພະຍາຍາມແບບວ່າປະຢັດໃຫ້ໄດ້ຫຼາຍທີ່ສຸດແບບຊີ້ນະ ເພາະວ່າເງິນເປັນສິ່ງທີ່ສຳຄັນ ຖ້າເຮົາບໍ່ປະຢັດ ຖ້າເຮົາບໍ່ຮູ້ຈັກໃຊ້ ມັນກະຊິບໍ່ມີເງິນເກັບເນາະ ການທີ່ມາຫາເງິນຫັ້ນນະ ກະພະຍາຍາມຕັ້ງໃຈຫາເງິນຫາທອງພີ່ນ້ອງເນາະ ຄລິບນີ້ກະບໍ່ມີຫຍັງຫຼາຍເນາະ ກະຂອບຄຸນພີ່ນ້ອງຫຼາຍໆເດີທີ່ເຂົ້າມາຕິດຕາມຮັບຊົມ ຂອບຄຸນທີ່ເຂົ້າມາໃຫ້ກຳລັງໃຈ ຄລິບນີ້ເຮົາກະປິດຄລິບພຽງເທົ່ານີ້ ພໍ້ກັນຄລິບໜ້າເດີ ສະບາຍດີ ສະຫວັດດີຄັບຜົມ.